ເຈົ້າ ເອີ ໄດ້ບໍ່? ເອົາປາແດກມານຳຢູ່. ແມ່ນບໍ່? ປາແດກໃຜ? ປາແດກອ້າຍໄມ້. ເອົາ ຄືບໍ່ກິນໂຊຟານົວ? ເວີຍ ແຖວບ້ານກູ ມຶງເຫັນບໍ່? ຍຸງຕົກອິນເດຍນະ. ແຮ້ວ VVK ວີລັອກເກີ ເກີ ເກີ. ໂຕນີ້ເຮັດລວກ ໂຕນີ້ເຮັດລາບ ເຊິ່ງຊອຍໃຫ້ໂຊຮຽບຮ້ອຍແລ້ວເນາະ. ທາງເຊຟໂຊພານົວເຮົາກະໄດ້ຈັດສັນປຸງແຕ່ງໃຫ້ພວກເຮົາເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ແມ່ນໄດ້ກິນສູດ ສູດໂຊພານົວເນາະ. ຫວ່າງແລ້ວເນາະ ກິນບໍ່ຢາກແຊບປານໃດເນາະ ສະປອນເຊີເຮົາໝົດ. ແມ່ນເນາະ ຢ່າລືມເນາະທຸກຄົນເນາະ ຊ່ວງນີ້ທະລຸ 2 ລ້ານຂວດແລ້ວເນາະ. ແມ່ນ ຍິນດີນຳເນາະ. ຂາຍແຕ່ຂວດນ້ຳມັນເຂົາບໍ່ເອົາ ຄືຊື້ແຕ່ຂວດມັນໄປ. ມັນໄປໃສ່ ໄປຫາຍນ້ຳມັນນັ້ນ ຫາຍນ້ຳຢາດ. ໄວໆນີ້ເຮົາເຈີກັນປະມານອີກນັບມື້ແລ້ວເນາະຕອນນີ້. ມື້ນີ້ວັນທີເທົ່າໃດແລ້ວ? 10 ວັນທີ 8 ວ່າເຂົາແຈ້ງມາເຮົາເດີນທາງ. ແມ່ນ ທີ 8 ເດີນທາງເນາະ ຍັງອີກບໍ່ພໍຄາວຈັກມື້ເນາະ. ຊີ້ນໂຄດສົດແຮງ ໂຕນີ້ຊິລວກ ແລ້ວກໍໃສ່ນ້ຳໂຊຍຸຫຍັງຂອງໄອໂຊທີ່ວ່າລາວໝັກໄວ້ເນາະ. ແມ່ນ ແລ້ວກໍມາຈິ້ມກັບແຈ່ວສົ້ມຫຍັງກໍໄດ້ເບິດຫັ້ນນະ ຫຼືວ່າຊິແຈ່ວເພຍກໍໄດ້ ເພາະວ່າເພຍຄັກແຮງມື້ນີ້. ກໍຍັງຍໍກັບຕັບ ແຕ່ຕັບນີ້ສົດແຮງ ເພາະວ່າສຸດເລີຍນະ ໃຊ້ຕັບຍ້ອນວະ. ກໍອາດຈະຊອຍຈຸໃຫ້ທຸກຄົນເບິ່ງເນາະ. ໂອ້ ບໍ່ຕ້ອງນ້ຳລາຍໄຫຼເດີ ເພາະວ່າຂ້ອຍກໍນ້ຳລາຍໄຫຼຄືກັນ. ເອີ ເອົາເນາະ ທຸກຄົນອາດຈະສົງໄສວ່າເປັນຫຍັງມື້ນີ້ໄອໂຊລາວຄືເຮັດຊອຍຈຸເນາະ ຕ້ອນຮັບເນາະ ອັນສະມາຊິກໃໝ່ທີ່ເພິ່ນຊິມາເຮັດເພງເນາະ. ເຮົາກໍຊິເຮັດເພງໃຫ້ເພິ່ນເນາະ ເພິ່ນມາຂໍເຮັດເພງ. ຝາກເນື້ອຝາກໂຕແດ່ເດີ ສະບາຍດີທຸກຄົນເນາະ. ຝາກເນື້ອຝາກໂຕກັບບ່າວແຮມເນາະ. ເຈົ້າໃຊ້ປີດຽວເລີຍຕິ? ປີດຽວ 50,000 ບໍ່? 50,000 ຂ້ອຍຊິເຮັດໃຫ້ເຈົ້າທຸກຢ່າງ. ແຕ່ເພງເຈົ້າຊິດັງຢູ່ເບິດເລີຍ ເຈົ້າສາມາດເອົາໄປຮ້ອງຄອນເສີດໄດ້ປີໜຶ່ງ. ຕອນນີ້ກໍມາເຮັດອັນນີ້ເນາະ. ເຈົ້າເອີຍ ໄດ້ບໍ່? ເອົາປາແດກມານຳຢູ່. ແມ່ນບໍ່? ປາແດກໃຜ? ປາແດກອ້າຍໄມ້. ເອົາ ຄືບໍ່ກິນໂຊຟານົວ? ເວີຍ ແຖວບ້ານກູ ມຶງເຫັນບໍ່? ຍຸງຕົກອິນເດຍນະ. ເຄື່ອງບິນຂັດຂ້ອງ. ຍ້ອນຫຍັງ? ປາແດກ ຖືປາແດກໄປນຳ. ໂອ້ ດີເດ. ເອົ້າ ເມຍເມືອຊ້ຳ ເອົາປາແດກມາໃສ່ຊອຍຈຸ. ເອົ້າ ຄືປາແດກໄວ້ນຳເມຍ? ໃສ່ນ້ຳປາເປັນຫຍັງວະ? ໃສ່ນ້ຳປາໄດ້ບໍ່? ຢູ່ເມການີ້ເພິ່ນຊິໄປຂາຍເດ້ທຸກຄົນເນາະ. ຊິໄປຂາຍປາແດກໂດຍສະເພາະ. ຂາຍແຕ່ຂວດຕິ? ບໍ່ ຊິໄປຂາຍຢູ່ເມການີ້ຖະຫຼົ່ມທະລາຍເດ້ ຍອດຂາຍນີ້. ຢູ່ເທົ່າໃດວະ ຂາຍຢູ່ເມກາຈັກຫຼຽນວະ? 10 ຄັນມີເງິນໄທພວກນັ້ນກໍປະມານ 9 ຫາ 10 ຄັນບໍ່ມີກໍປະມານ 5 6 ຫຼຽນ 4 ຫຼຽນ. ໂອ້ ຊື້ຫຼາຍ. ຄັນຊັ້ນທຸກຄົນບໍ່ຕ້ອງໄປຖ່າຍຮູບເດ້ ຊື້ກ່ອນໜ້າ. ຄັນໂຊພານົວຊິໄປຊື້ກ່ອນໜ້າກໍໄດ້ ບໍ່ຕ້ອງມາຖ່າຍຮູບ ເພາະວ່າຖ່າຍຮູບມັນ 10 ຫຼຽນພຸ້ນນະ. ກໍຈັບກະປ໋ອງມາຖ່າຍເອົາກໍໄດ້. ເຮົາບໍ່ຕ້ອງຖ່າຍຮູບກໍໄດ້. ແມ່ນໆໆ ເອົາ ເຮົາຈະມີອີຫຍັງວະນີ້ ເຂົາເອີ້ນວ່າຫຍັງ? ກ້ອຍ ເຮີ້ຍ ໝາເພຍ. ລາບດິບກໍໄດ້ ກ້ອຍດິບກໍໄດ້. ບາງຄົນກໍວ່າ ເອີຍ ຄົນລາວເປັນຫຍັງວະ ຕ້ອງແກງໜໍ່ໄມ້ກັບຊອຍຈຸອັນນີ້ຕະຫຼອດ. ມັນກໍເປັນອາຫານຂອງຄົນລາວນະທຸກຄົນເນາະ. ແມ່ນ. ປຽບທຽບຄືໄທນະ ເປັນຫຍັງເຂົາຄືມັກກິນຜັດກະເພົາອີ່ຫຍັງຕະຫຼອດ ນີ້ຄືກັນຫັ້ນແຫຼະ. ເປັນອາຫານທີ່ກິນໄດ້ເລື້ອຍໆເນາະ. ເອົ້າ ເຮັດແກງໜໍ່ໄມ້ໄປແລ້ວນີ້ ເຂົາທ້ວງເລີຍນະ ເອີ ທຳໄມແກງໜໍ່ໄມ້ຕະຫຼອດວ່າຊັ້ນ. ເອົ້າ ຂອງເຮົາຢາກກິນແກງໜໍ່ໄມ້ເດ້ ຊິເຮັດຈັ່ງໃດຊັ້ນ? ແມ່ນ. ໃສ່ເປັນຕົ້ມງູສິງມັນກໍບໍ່ໄດ້ຕິ ຢາກກິນແກງໜໍ່ໄມ້. ແມ່ນ. ເອົາເນາະ ດຽວຈັກໜ່ອຍເຮົາຊິຕັດໄປຕອນກິນເລີຍເນາະ. ຕອນນີ້ກໍຊິເຮັດເນາະ ຂັ້ນຕອນທຸກຄົນກໍໜ້າຈະຮູ້ແຫຼະ ເພາະວ່າເບິ່ງເຫັນຕະຫຼອດເນາະ. ໃນນີ້ຄລິບກິນລາບນີ້ສາມມື້ລຽນແລ້ວ. ແມ່ນບໍ່? ຢູ່ພຸ້ນນີ້ສອງເທື່ອ ຢູ່ນີ້ເທື່ອໜຶ່ງ. ດອກໄມ້ກໍໄດ້ຊັ້ນນະ. ມາເນາະພີ່ນ້ອງເນາະ ສຸດທ້າຍກໍແລ້ວເນາະ ກໍຊິມີຕົ້ມ ແລ້ວກໍມີລາບສຸກ ແລ້ວກໍລາບດິບເນາະ ມີລວກຊີ້ນ ແລ້ວກໍຊີ້ນແຊວມອນເນາະ ເອີ ບໍ່ແມ່ນ ງົວແຊ່ນ້ຳ ງົວດອງເນາະ ແລ້ວກໍແຈ່ວເພຍເນາະ ຂາດບໍ່ໄດ້ເນາະ. ປາດ ສູດໂສພະນາມື້ນີ້ເນາະທຸກຄົນເນາະ. ຜັກກໍເປັນໝໍ້ບັກໃຫຍ່ເນາະ. ເອົາ ແຂກຮັບເຊີນພິເສດເນາະ. ຮະ? ອ້າຍອັນກາລະສິນເນາະ ນີ້ນະ. ທຸຍ ສະບາຍດີທຸກຄົນ. ແມ່ນ ອ້າຍອັນເມືອງຮຸນ. ອັນເມືອງຮຸນ. ເອົາຕາມສັນຍາເນາະ ແຈັກສາລະວັນຊິກິນຕັບໃຫ້ເບິ່ງເນາະ. ຕ້ອງເອົາຕັບຢອດ ກຳລັງເລືອກ. ເອົາ ໃຫ້ເປົ່າ ຈະໄດ້ນີ້. ໂອ້ ປາກໄອ້ດີ ບໍ່ກ້າກິນເນາະ ຂ້ອຍຢ້ານເດ້ຂ້ອຍ. ເອົາ ແຈັກສາລະວັນຈັດກ່ອນ. ຫວານຈຽບ. ບອກຄວາມຮູ້ສຶກແດ່ ຫວານບໍ່? ຕັບມັນຊິເປັນຫວານໆ ບວກຄວາມຂົມຂອງເພຍ ມັນຊິແບບ ໂອ້ ເວົ້າບໍ່ຖືກນະ. ງົວກິນ ຕ້ອງໄປລອງເອງ. ງົວກິນນ້ຳຕານບໍ່? ຕັບມັນຄືຫວານ. ມັນກິນອັນນັ້ນເນາະ ນ້ຳຕານເປົ່າ. ໂອ້ ທຸຍ. ເນາະ ມີ GX2 ມາກໍມານຳເນາະມື້ນີ້. ເປັນຈັ່ງໃດຄືວ່າຫາຍຕອກຫາຍໂຕດົນແທ້? ຮະ? ຕິດ ຕິດ. ໂອ້ ໂລກສ່ວນຕົວສູງ. ໂອ້ ຫີນບານຍັງແບບມັນຍັງຫີນຢູ່ນະ. ເອົ້າ ມັນຍັງຮູ້ວ່າ ສີມືເປັນຈັ່ງໃດ? ສີມືບໍ່? ແມ່ນ. ກະທຳມະດາເນາະ ກະຄືແບບຮ້ານທົ່ວໄປ. ອາຫານນອກກໍຍັງສະບາຍເນາະ. ເອົາ ແຕ່ວ່າສູດປາກເຊໄດ໋ນີ້. ສູດປາກເຊບໍ່? ມັນເປັນກັບປາແດກຕິຊະ. ໜ້າຈະແມ່ນ ບໍ່ໄດ້ປານໃດ. ໂອ້ ບ່າວເປົາກໍມາເນາະຊ່ວງນີ້. ແຊບເນາະ. ຂາດບໍ່ໄດ້ເນາະ. ນີ້ກໍຊິເປັນປາແດກໂຊຫົວນົວເນາະ. ກະເວລາກິນກໍສົດຊື່ນເນາະ. ມັນຄືເກົ່າເລີຍ. ເຈົ້າກ້ວຍ ຄັນວະ. ກິນລະກາຂຶ້ນເສື້ອຜ້າເລີຍ. ແຕ່ກ່ອນໂທນີ້ຮັກແທ້ເດ້ ກິນໂຊຟານົວປຶບ ນອກໃຈຫຼາຍໃຈເດນີ້. ເຈົ້າຊູ້ເລີຍ ເຈົ້າຊູ້ເລີຍ. ໂອ້ ຄືເຈົ້າຂອງເລີຍເນາະ. ຮະ? ຄືເຈົ້າຂອງເລີຍ. ເອົາແລ້ວ. ໂອ້ ຄັນເຈມມານີ້ຄົບທີມໄດ໋ນີ້ ຢູ່ເຄີຍໃສ່ມອງນີ້. ມາຢູ່ ເຈມມາຢູ່. ມັນອອກໄປເບິ່ງແມວ. ເຈມອອກໄປເບິ່ງແມວເນາະ ເປັນຫ່ວງແມວຕອນນີ້. ມາເບິ່ງແມວຂອງນ້ອງບໍ່ ເພື່ອໄດ້ປະສົມພັນນະ ເພື່ອແມວໄດ້ປະສົມພັນ. ທີມຂອງນ້ອງເນາະ. ທີມຂອງນ້ອງນະ. ແທ້ເພິ່ນເອງກໍຢາກປະສົມພັນຄືກັນ ປະກາດໃຫ້ແມວນະ. ແມວທາງນີ້ບໍ່ທັນເຮັດຫຍັງ ສາມຄົນເລຍແລ້ວນະ ບໍ່ເລຍມືຕົວເອງນະ. ແຊບດີ. ລ້ຽງແມວອ່ອນສາວຊື່ໆ ບໍ່ຈັກ. ແມ່ນ. ບັດມາເຮືອນກູນະ ແມ່ງເຕະໝາກູເກືອບເກມ. ນ້ຳທິບຈົນຂາຫຼັກ ຈົນຂາເປະນີ້ນະ. ຮຽບຮ້ອຍເນາະ ບໍ່ເບິດຊ້ຳ ຫຼາຍໂພດໂຊເຮັດ ແຕ່ວ່າກໍພໍດີແຊບເນາະ. ແຕ່ວ່າໂຕນີ້ຍັງບໍ່ ບໍ່ແຊບ ບໍ່ແຊບ ຈັກໜ້ອຍ ໂຕນີ້ຍັງບໍ່ຍອມລຸກເນາະ. ລຸກແລ້ວ. ເອົາ ລຸກແລ້ວເນາະ ເວົ້າຈັ່ງລຸກເນາະ. ປາດ ພຸ້ນນະ ເຫຼືອໃສ່ກ່ອງ. ນີ້ ຈັກໂລນີ້? ປະມານ 5 ໂລ ເພິ່ນຈະບອກ. ໂອ້ ຖືມາກິນເລີຍ. ຊີ້ນໂລເຄິ່ງ. 2 ໂລມັນ 2 ໂລ 2 ໂລ 2 ໂລເຄິ່ງ 2 ໂລເຄິ່ງ. ໄປຊື້ບ່ອນເກົ່າ. ພໍດີແຊບເນາະທຸກຄົນເນາະ. ມັນອອກແຕ່ຜັກບໍ່ໂຕນີ້. ໄປ ກິນເດີພີ່. ໂອເຄເນາະ ເອົາ ປິດຄລິບນະ ບາຍ ແລ້ວເນາະ GX2 ປິດຄລິບແລ້ວເນາະ. ດຽວເຈີກັນເນາະທຸກຄົນເນາະ ຄລິບຕໍ່ໄປເນາະ. ບັນຍາກາດກໍຊ່ຳນີ້ແຫຼະ. ປີແລ້ວໄວ້ ໄອ້ບິກລາວຂຶ້ນມາວຽກເນາະ ກໍເລີຍເຮັດ ນີ້ເຮັດຊ່ວຍກັນຕອນນີ້ເຂົາແລ້ວ ເຂົ້າໂຄງການ. ຢ່າລືມເນາະ ກົດຕິດຕາມພີ່ແຮວໄວ້.